ກ່ອນອື່ນຂໍສະບາຍດີຜູ້ຊົມທີ່ເຂົ້າມາເບິ່ງວິດີໂອຂອງພວກເຮົາເນາະ. ຂ້າພະເຈົ້າ ທ້າວ ປັນຍາສິດ ພົມມະສຸກ ເປັນນັກສຶກສາມະຫາວິທະຍາໄລແຫ່ງຊາດ ຈາກຄະນະວິສະວະກຳສາດ ພາກວິຊາໄຟຟ້າ ຊັ້ນປີທີ 4. ມື້ນີ້ຂ້າພະເຈົ້າເປັນຕົວແທນຈາກກຸ່ມ BBNL ຈະມານຳສະເໜີໂຄງການດຳເນີນງານກິດຈະການໂຮງງານຜະລິດນ້ຳຕານເນາະ. ເຊິ່ງວ່າຜະລິດຕະພັນຂອງເຮົາຫັ້ນຈະເປັນຜະລິດຕະພັນນ້ຳຕານກາລີ ປິງກວຍ. ເຊິ່ງສະຖານທີ່ແມ່ນຕັ້ງຢູ່ບ້ານນາຊາຍເໜືອ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງມີເນື້ອທີ່ທັງໝົດ 27,000 ຕາລາງແມັດ, ເຊິ່ງມີໜ້າທາງຢູ່ທີ່ 90 ແມັດ ແລະ ຍາວເຂົ້າໄປຫັ້ນແມ່ນ 300 ແມັດ. ທິດໃຕ້ຕິດກັບຮ້ານຂາຍລົດບັນທຸກໜັກ, ທິດຕາເວັນອອກຕິດກັບທົ່ງນາ, ທິດຕາເວັນຕົກຕິດກັບທາງເລກ 13 ເໜືອ, ທິດເໜືອຕິດກັບບໍ່ຫ້ວຍຊາຍມູນ. ເຊິ່ງສະພາບໂດຍລວມຫັ້ນ ເນື້ອທີ່ດິນເປັນທົ່ງພຽງ ຕິດແຄມທາງໃຫຍ່ ເປັນເນື້ອທີ່ໂລ່ງແຈ້ງ. ເນື້ອທີ່ດິນຈະມີສາລາເນາະ ຢູ່ທາງທິດເໜືອນີ້. ບ້ານເປັນເຂດພັດທະນາ ເປັນບ້ານພັດທະນາ, ປະຊາຊົນ 98 ເປີເຊັນເປັນຊົນເຜົ່າລາວລຸ່ມ, ສ່ວນຫຼາຍນັບຖືສາສະໜາພຸດ. ປະຊາຊົນສ່ວນຫຼາຍປະກອບອາຊີບພະນັກງານ, ຄ້າຂາຍ, ຊາວນາ ຕາມລຳດັບ. ຕຶກອາຄານທັງໝົດມີສີ່ຕຶກເນາະ ຄືຈະມີໂຮງຈັກໄວ້ແປຮູບອ້ອຍເປັນນ້ຳຕານຫັ້ນ ມີເນື້ອທີ່ 2,100 ແມັດ, ສາງໄວ້ເກັບນ້ຳຕານ ທັງນ້ຳຕານຊາຍຂາວ ແລະ ນ້ຳຕານຊາຍແດງແມ່ນ 600 ຕາແມັດ. ນີ້ຈະເປັນຫໍພັກ, ໃນພາກສ່ວນຂອງຫໍພັກຈະມີທັງໝົດ 30 ຫ້ອງ, ແບ່ງອອກເປັນສາມຊັ້ນ, ຊັ້ນລະ 10 ຫ້ອງ, ມີເນື້ອທີ່ 1,280 ຕາແມັດ. ນີ້ເປັນພາກສ່ວນຂອງຫ້ອງການ ເຊິ່ງມີເນື້ອທີ່ 450 ຕາແມັດ. ເຊິ່ງດ້ານທາງເຂົ້າຈະເປັນເບື້ອງຂວາມື ແລະ ທາງອອກຈະເປັນເບື້ອງຊ້າຍມື. ເຄື່ອງຈັກທີ່ໃຊ້ໃນຂະບວນການແປຮູບປະກອບມີເຄື່ອງຕັດອ້ອຍ, ເຄື່ອງໜີບອ້ອຍ, ເຄື່ອງແຍກກາບອ້ອຍອອກຈາກນ້ຳອ້ອຍ, ເຄື່ອງຂ້ຽວນ້ຳອ້ອຍ, ເຄື່ອງຈັກພົ່ນອາຍນ້ຳ, ເຄື່ອງກອງສຸນຍາກາດ ແລະ ເຄື່ອງອົບນ້ຳຕານ, ເຄື່ອງສັງເຄາະນ້ຳຕານໃຫ້ເປັນນ້ຳຕານຊາຍຂາວ, ເຄື່ອງບັນຈຸຜະລິດຕະພັນ. ນີ້ເປັນແຜນວາດການທຳງານຂອງໂຮງງານຜະລິດນ້ຳຕານ. ເຊິ່ງອ້ອຍທີ່ຈະມາແປຮູບນ້ຳຕານນັ້ນ ຄວນເອົາມາແປຮູບຫຼັງຈາກຕັດບໍ່ເກີນ 24 ຊົ່ວໂມງ, ເຊິ່ງຖ້າກາຍຈາກນັ້ນ ສານອິນໂຕຈະສະຫຼາຍ, ເຊິ່ງມັນມີໜ້າທີ່ໃຫ້ຄວາມຫວານແກ່ນ້ຳອ້ອຍ. ເຊິ່ງເບິ່ງຈາກຮູບພາບແລ້ວ ແຜນວາດ ອ້ອຍຈະຖືກລຳລຽງເຂົ້າມາເພື່ອສັບອ້ອຍເນາະ, ໂດຍຈະພັດເອົາທັງຍອດອ້ອຍ ແລະ ລຳອ້ອຍເນາະ. ໂດຍຜ່ານເຂົ້າມາທີ່ເຄື່ອງໜີບ ເພື່ອສະກັດເອົານ້ຳອ້ອຍເນາະ, ໂດຍທີ່ໃນເຄື່ອງໜີບມັນຈະມີເຄື່ອງເປົ່າອາຍນ້ຳເນາະ ເພື່ອຈະໄລ່ເອົາຄວາມຫວານອອກຈາກອ້ອຍໃຫ້ໄດ້ຫຼາຍທີ່ສຸດ. ນ້ຳອ້ອຍທີ່ສະກັດໄດ້ທັງໝົດຈະຖືກເຂົ້າຂະບວນການເຮັດໃຫ້ມັນຕົກຕະກອນເນາະ, ເນື່ອງຈາກນ້ຳອ້ອຍມີຂີ້ສົກກະປົກຕ່າງໆ ຈຶ່ງຕ້ອງແຍກເອົາສ່ວນເຫຼົ່ານີ້ອອກໂດຍຜ່ານວິທີທາງກົນ ເຊັ່ນ ຜ່ານເຄື່ອງກອງຕ່າງໆ ແລະ ວິທີທາງເຄມີ ເຊັ່ນ ໃຫ້ຄວາມຮ້ອນ ຫຼື ປະສົມສີຂາວ ຫຼື ປະສົມເຄມີຕ່າງໆ. ການຕົ້ມນ້ຳອ້ອຍທີ່ຜ່ານການເຮັດໃຫ້ໃສແລ້ວ ຈະຖືກນຳເຂົ້າສູ່ຊຸກໝໍ້ຕົ້ມເນາະ ເພື່ອລະເຫີຍເອົານ້ຳອອກ, ເຊິ່ງໃນນ້ຳອ້ອຍຫັ້ນຈະມີນ້ຳປະກອບປະມານ 70 ເປີເຊັນເນາະ, ໂດຍເອົານ້ຳອ້ອຍຂຸ່ນທີ່ອອກມາຈາກໝໍ້ຕົ້ມເທື່ອສຸດທ້າຍ ເອີ້ນວ່ານ້ຳເຊື່ອມເນາະ ຫຼືວ່າໄຊຣັບ. ນ້ຳເຊື່ອມທີ່ໄດ້ຈາກການຕົ້ມຈະຖືກນຳເຂົ້າໝໍ້ຂ້ຽວດ້ວຍລະບົບສຸນຍາກາດ ເພື່ອລະເຫີຍນ້ຳອອກຈົນນ້ຳເຊື່ອມອີ່ມໂຕເນາະ ກໍຈະເກີດເປັນຜະລຶກນ້ຳຕານຂຶ້ນມາເນາະ. ຫຼັງຈາກນັ້ນເນາະ ກໍຈະເຂົ້າເຄື່ອງໝໍ້ອົບນ້ຳຕານ ແລ້ວກໍຜ່ານການຟອກຂາວ ແລ້ວກະບັນຈຸຖົງຜະລິດຕະພັນ ແລ້ວກໍລຳລຽງໄປຍັງສາງເກັບນ້ຳຕານ. ສານເຄມີທີ່ໃຊ້ໃນຮູບການແປຮູບ ຄື ຈະປະກອບມີສານຟອກຂາວເນາະ ຊູນຟາເດຊິນເນາະ ຫຼືວ່າມາດອົກຊິດ ໃຊ້ໄວ້ເພື່ອໃຫ້ນ້ຳຕານມີສີຂາວໃສເນາະ ໃຊ້ໄປຟອກນ້ຳຕານແດງໃຫ້ເປັນນ້ຳຕານຂາວ. ສານຊ່ວຍໃຫ້ຕົກຕະກອນໄວຂຶ້ນ ຟອກຄູແລນເນາະ ເຊິ່ງເປັນສານທີ່ໄວ້ເຕີມຢູ່ທີ່ຖັງພັກນ້ຳໃສເນາະ ຄືຖັງທີ່ເຮົາເອົານ້ຳອ້ອຍໄປພັກໄວ້ຫັ້ນ ແລ້ວສານນີ້ຈະເລັ່ງໃຫ້ມັນຕົກຕະກອນໄວເນາະ ຈະເຮັດໃຫ້ຂີ້ຕະກອນຕົກລົງພື້ນໄດ້ໄວ. ສັດສ່ວນວັດຖຸດິບເນາະ ອ້ອຍໜຶ່ງຕົ້ນຈະແປຮູບເປັນນ້ຳຕານໄດ້ 110 ຫາ 120 ກິໂລກຣາມ ຈະໄດ້ໃບອ້ອຍ ແລະ ຍອດອ້ອຍ 170 ກິໂລກຣາມ ໄດ້ຂີ້ອ້ອຍທີ່ມີຄວາມຊື້ນ 250 ຫາ 300 ກິໂລກຣາມ ໄດ້ກາກນ້ຳຕານ 50 ຫາ 60 ກຣາມ. ເຊິ່ງເປົ້າໝາຍໃນການຜະລິດນ້ຳຕານ ໃນເປົ້າໝາຍການຜະລິດເບື້ອງຕົ້ນ ແມ່ນຕັ້ງເປົ້າໝາຍໄວ້ທີ່ 250 ຕົ້ນຕໍ່ມື້ ເຊິ່ງຈະຕ້ອງໃຊ້ອ້ອຍປະມານ 2084 ຕົ້ນຕໍ່ມື້. ນີ້ເປັນເອກະສານອ້າງອີງ. ນີ້ກໍເປັນຕອນທຳອິດຂອງໂຄງການຂອງພວກເຮົາ. ທ່ານຍັງສາມາດຕິດຕາມຕອນຕໍ່ໄປຂອງໂຄງການຂອງພວກເຮົາໄດ້ໃນໄວໆນີ້. ຂໍຂອບໃຈທຸກທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ຂໍຂອບໃຈ.